ຊື່ຄາເຟຮົ່ມຊາ ວິວມັນຄັກໆ ເດ້ ແຕ່ໄວລຸ້ນກໍມານັ່ງ. ເຄົາເຕີໃນຮ້ານເພິ່ນກໍຈະປະມານນີ້ເດີ ເພິ່ນປະຍຸກ. ເຂົ້າມາເຮົາກໍຈະເຫັນເຄົາເຕີເພິ່ນປະມານນີ້ ຄັກໆ ວິວມັນຄັກຫຼາຍ. ມັນມີ ກໍມີພິດຊາພ້ອມ ພິດຊາ ວິວຢູ່ຫ້ອງໃນເພິ່ນຄັກງາມ ເຢັນ ຣີວິວ. ກວ້າງຂວາງດີເນາະ. ອັນນີ້ກໍເປັນຫ້ອງບ່ອນນັ່ງ. ຊິຂຶ້ນໄປພຸ້ນ ຂຶ້ນໄປພຸ້ນກ່ອນເບາະ ແລ້ວຈຶ່ງສັ່ງອາຫານຢູ່ນີ້ກ່ອນເບາະ ຊອກບ່ອນນັ່ງ. ຈະໄດ້ໄມ້ຈຸກມາອີກເດ້ນີ້ ນີ້ ທຳເລນະ ໂຕນີ້ບໍ່ນີ້ຫັ້ນ ພີ້ກະຄັກ ໂຕນອກພີ້ກະຄັກເດ້ ພີ້ເດີ. ລົງຈາກຄາເຟແລ້ວກໍມາເລາະກິນອາຫານອີກນີ້. ຕອນຕາເວັນຕົກດິນຫັ້ນນະ ຖ່າຍນີ້ງາມ. ເຈົ້າກໍຂາຍເຄື່ອງຫຼາຍເດ້ ຂະໜົມ. ໂອ້ ໝ້ຽງ ໂອ້ ມີເຄື່ອງຂາຍຫຼາຍເນາະ ນີ້ແຕ້ມຮູບອີກ ໝາກແຕງຫຍັງກໍມີ ມີຫຼາຍຢ່າງ. ນີ້ ໝາກໄມ້ເດີ ໝາກໄມ້ເດີ ທຳມະຊາດເດ້. ສີມັນງາມເລີຍ. ເຮົາຊິໄປຮ້ານຄາເຟ ອັນກັນເຈື່ອນແຄມຂອງ ຢູ່ສວນມອນເດີ ອັນນີ້ ກາຍຮ້ານອາຫານຫຼັກສີ່ມາໜ້ອຍໜຶ່ງ ຢູ່ເບື້ອງຂວາມື ລະເຫັນທາງ ເຮົາຊິຂີ່ຕາມນີ້ແຫຼະ ກັນເຈື່ອນນີ້ແຫຼະ. ໂຮງແຮມ ໂອ້ ໂຮງແຮມໂຕນີ້ວິວງາມແທ້ ໂຕນີ້ ນີ້ຄັກຫຼາຍນີ້ນະ. ໂຮງແຮມຫຍັງນີ້ນະ? ເວີໂລນ ຣີເວີໂລນ ຍັງບໍ່ຮອດເດ້ເນາະ. ໂອ້ ແລງໆ ວິວມັນຄັກແທ້ນີ້ນະ ເຂົ້າຊອຍໃດກໍໄດ້. ງາມເລີຍ. ງາມເລີຍ ມັນເປັນຈຸດເຊັກອິນໃໝ່. ມີເຄື່ອງຂາຍ ເລີ່ມມີເຄື່ອງຂາຍແລ້ວບັດນີ້.